ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນຄືເກົ່າເດີ. ເປີດພາບມາກໍຊິເຫັນທົ່ງໄຮ່ທົ່ງນາເນາະ ສຽງຈັກກະຈັ່ນຮ້ອງນະພີ່ນ້ອງເອີຍ. ປີນີ້ຈັກກະຈັ່ນຮ້ອງຫຼ້າ ແຕ່ມັນກໍຮ້ອງຫຼາຍໄດ໋ ຮ້ອງຫຼ້າ ກໍແຖວບ້ານເຮົາກໍເລີ່ມຫຼາຍແລ້ວຕອນນີ້ກໍດີ ແຕ່ຍັງບໍ່ທັນເຫັນຄົນຫັ້ນ ບໍ່ໄດ້ເຫັນຄົນນັ້ນມາຕິດຈັກກະຈັ່ນຂາຍຢູ່ຫັ້ນນະ ຮ້ອງຫຼາຍຢູ່ ແຕ່ຍັງບໍ່ທັນມີໃຜຂາຍເນາະ. ໂອ້ ມາເບິ່ງການພັດທະນາເຕົາຂອງອັນ ອ້າຍປອນເອື້ອຍລຳເພິ່ນ ຫຼັງຈາກທີ່ເຮັດເຮືອນເນາະ ຕັ້ງເສົາເທຄານລຽບຮ້ອຍແລ້ວ. ໄມ້ອີ່ຫຍັງອັນ ເບິ່ງດູໄມ້ຫັ້ນນະ ເອົາມາລົງ ຈະຄືໄມ້ອັນ ຕົ້ນໄມ້ຫຼີບໄມ້ ຕົ້ນໝາກຫຼີບໄມ້ ຫຼືວ່າຕົ້ນອີ່ຫຍັງອັນນີ້ ຮະ ໄມ້ກັນແຊງ. ອັນນີ້ຈະຄືຕົ້ນໝາກມ່ວງຄັນແທ້ ບໍ່ແມ່ນອີກ. ຫາກິນຫຍັງ? ຕິດຈັກຈັ່ນບໍ່? ບໍ່ ສະບາຍດີອ້າຍປອນ. ສະບາຍດີ. ເຈົ້າມາເຮັດຫຍັງເກາະອັນນີ້ນະ? ຈູດເຕົາ. ຈູດເຕົາ. ໂດຍ. ອັນນີ້ໄມ້ໃຫ້ດູ ຄືວ່າເຫັນຂວດກັນມື້ວານນີ້ ຄືວ່າ ເອົາລົງວານ. ສະບາຍດີ ເຈົ້າ ສະບາຍດີ. ຄົນນຶກວ່າເຈົ້າອັນອັດເຕົາຊັ້ນດອກ ຈຸເຕົາເນາະ. ໂດຍ ໂດຍ ຫາກໍພື້ນລົງ ຈຸເຕົາ. ວ່າມື້ວານນີ້ເຫັນອັນ ອ້າຍຈ່ອຍເພິ່ນສົ່ງໄປວ່າກຳລັງ ແມ່ນ ຮ່າຍ ກຳລັງເກັບ ແລ້ວເອົາລົງອີກເນາະ ມື້ວານນີ້ເນາະ. ໂດຍ ແມ່ນ. ຮ່າຍຖ່ານບໍ່ມື້ວານ? ໂດຍ. ໂຕນັ້ນກໍຈຸຄືກັນບໍ່? ບໍ່ ປິດແລ້ວ ປິດແລ້ວ. ມຸງແລ້ວ ຝົນຕົກເນາະ. ໂດຍ. ໄປກັນເບິດເລີຍບໍ່? ໂດຍ. ເບິດໝົດກໍໄປນຳກັນ? ແມ່ນ. ເອື້ອຍລຳກໍໄປ ໄປ ໄປຂຸດກະປູບໍ່? ປາໃນໜອງນີ້ ຕົກກໍບໍ່ແຫ້ງ ແພງໄວ້ເຮັດຫຍັງສະປາໃນໜອງນີ້? ໃສ ບໍ່ມີປານະ ບໍ່ມີບໍ່? ໂດຍ. ຂໍເອົາແຫມາແຫຼະ ລອງເບິ່ງແດ່ວ່າມາແຕ່ໜ້ອຍ ເຂົາເຈົ້າໄປແຕ່ເຊົ້າບໍ່? ໂດຍ ເອົາແຫມາໄດ້ມື້ນີ້ເດ້ ວ່າຊິມາຈັກໂມງ? ມາແລ້ວ ແຕ່ລະເປັນ 11 ລະບ່າວເຈົ້າບໍ່ກ້າລົງດອກ ຄັນວ່າມີປີງ ຢ້ານປີງບໍ່? ໂອ້ຍ. ໄປຫາຂຸດວ່າຊັ້ນ ໄປຂຸດປີສັງຍາມນີ້ ເຮັດແຕ່ຂຸດກະປູຫັ້ນແຫຼະ ຫາຂຸດເບົາຂຸດຫຍັງ. ໂອ້ ເຂົ້າໂຄກພຸ້ນບໍ່? ໂດຍ. ຫາເບົາ ຕິດຈັກຈັ່ນ ເຈົ້າວ່າໄດ້ກວ່າບໍ່ຈັກ ຮ້ອງສະໜັ່ນ ເຮົາເຮັດຕັ້ງ. ວ່າໃຫ້ເພິ່ນໄປຕິດລອງເບິ່ງມື້ອື່ນ. ເອົາຢາງຫຍັງເຮັດຕັ້ງນະ? ເດ້ ຢາງເດືອ ຢາງເດືອ ຢາງເດືອຢ່າງດຽວບໍ່? ກັບນ້ຳມັນຢາງແຫຼະ ນ້ຳມັນຢາງ ໄປເອົານ້ຳ ເອົານ້ຳມັນເອົາ ໄປເອົານ້ຳຂີ້ແມ່ຢາງທາງໃດຢູ່ນີ້ ຄືບໍ່ເຫັນຕົ້ນຢາງ ຕົ້ນກຸງນີ້ບໍ່? ຕົ້ນກຸງນີ້ແຫຼະ. ບໍ່ມີຕົ້ນກຸງ ນ້ຳມັນໂລດແຫຼະ ມັນກໍເໝັນແຫຼະນ້ຳມັນ ເອົາກິນຫັ້ນແຫຼະເນາະ ນ້ຳມັນແອັດຊັງ ບໍ່ໃຫ້ນ້ຳມັນລົດໄຖ ມັນລົດໄຖບໍ່? ໂດຍ. ກໍເຫັນໄດ້ບາງຄົນເຂົາຕິດວ່າ ເຈົ້າຫຍັງເຮັດນີ້ ນ້ຳມັນວ່າຊັ້ນ ພວກທີ່ວ່າເຂົາຂາຍນຳຂ້າງທາງ ຄັນວ່າ ໂດຍ ນ້ຳມັນເຂົາແງະຄືຫຍັງນີ້ເດ້ ແມ່ນ ເຂົາບໍ່ຢາກຊື້. ດຽວເວລາເຮົາມານັ້ນມັນກໍຊິມັນເດ້ ຂ້ອຍກໍບໍ່ຢາກ ມັນແບບມັນ ບໍ່ຢາກມັນຂິວ ບໍ່ຂິວເດ້ ແມ່ນບໍ່? ບໍ່ໄດ້ຂິວເດ້ ບໍ່ ມັນບໍ່ເຄີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຂົ້າເຊົ້າ? ຕົ້ມຂຽດ. ຝົນຕົກແຮງບໍ່? ແຮງເຕີບ. ບັດທາງບ້ານຜູ້ບໍ່ຕົກ ທັງບໍ່ຕົກອີ່ຫຼີຢູ່ບ້ານ ບັດທາງມາເພາະວ່ານ້ຳເຕັມໄຮ່ເຕັມຄັນບາງບ້ານ. ແມ່ນ. ບັດເຈົ້າຜູ້ໄຟໄໝ້ຢາງບໍ່ໄປຕົກຫ້ຳໃຫ້ຊ້ຳ. ໄໝ້ຫຼາຍບໍ່? ຈະແມ່ນໂຊກບໍ່ເຂົ້າຂ້າງຂ້ອຍຄັກ. ໄໝ້ຫຼາຍບໍ່? ຫຼາຍເຕີບນະ ເປັນ 100 200. ໂອ້ ຕາຍແລ້ວເນາະ. ຕາຍ ຊິເຫຼືອບໍ່ຢາງ 3 ປີນະ. ໂອ້ ສະກະເຮັດແລ້ວຂ້ອຍມາ. ແມ່ນ. ຜູ້ຄອງກໍຄອງຢູ່ ຜູ້ຢາກໄດ້ເງິນ. ຄອງຫຍັງເນາະ? ຜູ້ຢາກໄດ້ເງິນກໍຢາກໄດ້ເງິນຢູ່. ເຈົ້າເດ້ບໍ່ໄດ້ຄ້ອງບໍ່? ບໍ່ໄດ້ຄ້ອງແຫຼະ. ຄືວ່າຖາມຫາຄ່າສົ່ງຄ່າສ້າງ ກະດຶກກະທຶກໜຶ່ງນ້ອງ. ໄອ້ປອນຜູ້ໜຶ່ງບໍ່ວ່າຖາມນີ້? ບໍ່ໄດ້ ແມ່ນເຂົາເວົ້າຫຍອກນຳບ່າວບໍ່? ຍັງຫົວກົບບໍ່ນະ? ບໍ່ແມ່ນ. ນີ້ນະ ນີ້ຈົກປາຍັງຂຶ້ນນີ້ ປາດຸກປາເຂັງນີ້. ໄປຍັງຂຽດໄດ້ຫຼາຍບໍ່ເມື່ອຄືນ? ບໍ່ຫຼາຍປານໃດນະ. ກົບກໍໄດ້ບໍ່? ຕົ້ມໝໍ້ໜຶ່ງນີ້ແຫຼະ. ກົບກໍໄດ້ບໍ່? ບໍ່ໄດ້ກົບ. ຖ່ານນັ້ນລຸງເຈົ້ານະ ຜູ້ໃດມາເອົາລະ ຄືເບິດລະ? ເຂົາໄປສົ່ງໃຫ້ 24 ພັນ. ເອົາໄປສົ່ງບໍ່? ແມ່ນ ສົ່ງນີ້ໄກນະ ເຂົາເອົາ ຫຼັງຄານີ້. ຮ້ານນີ້ບໍ່? ແມ່ນ. ເຂົາສົ່ງຕໍ່ເດີເນາະ. ແມ່ນ. ສອງອ້າຍນ້ອງເພິ່ນບໍ່ນະ? ແມ່ນ. ປາດໂທ້ ແລ້ວມາກອງໄວ້ເຮັດຫຍັງເກາະນະ? ຫຶ? ເອົາອອກມາຖິ້ມຕິ. ວ່າລົງບໍ່ໄດ້ຕິໃຫຍ່. ຫຼືວ່າຊິແກ່ມາເຕົາເພິ່ນພີ້? ບໍ່. ມື້ນີ້ກະເຂົ້າມາພີ່ນ້ອງເອີຍເນາະ ກໍຍັງບໍ່ທັນໄດ້ແວ່ສ່ຳໃດນະ ເລີຍອອກມາພີ້ເລີຍ. ໂດຍ ບ່າວວຽງກໍບໍ່ໄດ້ມາບໍ່? ເພາະບໍ່ມີໃຜຢູ່ໃນ ເຫັນບ່າວວຽງຜູ້ດຽວ. ມື້ວານເຂົາມາຢູ່ບໍ່? ບໍ່. ບໍ່ມີໃຜມາເນາະ. ບໍ່. ມາແຕ່ມື້ກ່ອນ. ແມ່ນ ໄປຍໍ້ອັນນັ້ນຕິ ວານ. ຍໍ້ຫຍັງ? ຍໍ້ຫຍັງຢູ່ບ້ານພໍ່ຈ້ອຍ. ແມ່ນ ຄືຈະວ່າບໍ່ໄດ້ຍໍ້ ຄືຈະວ່າ ເຮືອນນັ້ນລູກສາວເພິ່ນນະບໍ່? ໄປຍໍ້ເຮືອນລູກສາວເພິ່ນບໍ່? ບໍ່ນະ ບ່າວຈ້ອຍນີ້. ໂອ້ ບ່າວຈ້ອຍ Channel. ຍໍ້ເຮືອນບ່າວຈ້ອຍ. ແມ່ນ. ຍໍ້ມັນກໍຊິຍໍ້ຈັກຕົ້ນອັນນະ? ຫ້າຕົ້ນເນາະ. ສ່ຳພໍຈັ່ງບໍ່ເຫັນເຂົາເນາະ. ແມ່ນ. ໃຜ? ໄປຍໍ້ເຮືອນບ່າວຈ້ອຍ Channel ມື້ນີ້ ຍໍ້ກະເທີບຫັ້ນແຫຼະ ມື້ວານນີ້ບໍ່ ຫຼືຈັ່ງໃດ? ວານນີ້ວ່າປູນຍັງບໍ່ແຫ້ງບໍ່ ໄດ້ຍິນເພິ່ນລົງມາ. ດຽວມັນແຕກ ເປັນຍໍ້ມື້ນີ້ແຫຼະ ແຕ່ວ່າຍໍ້ແຕ່ວານ. ເອົາມື້ວານນີ້ແຫຼະ ເຫັນເພິ່ນ ໃຜບໍ່ມີໃຜມາລະບໍ່ວານ? ບໍ່. ອັນເດ ມື້ວານນີ້ແຫຼະ. ຢາກແລ້ວແລ້ວ. ແລ້ວບໍ່ແລ້ວເນາະເຮືອນ? ແມ່ນ ຍັງເຂົາເອົາດິນເຂົາ ຫາດິນບໍ່ໄດ້. ຫາບໍ່ໄດ້ບໍ່? ແມ່ນ. ເຂົາບໍ່ມາຈົກວ່ານ້ຳມັນແພງ ນ້ຳມັນແພງ. ເອົາເດີບາດ ເອົາດິ ນ້ຳມັນແພງ. ໃຊ່ລະ ໃຊ່ອ້າຍນ້ອຍເດ້ ກໍແພງອັນນີ້ແຫຼະ. ແມ່ນ ວານນີ້ກໍປິດເບິດ ປ້ຳເຊໂນນະ ໄປຊື້ ຫາຊື້ຍາກ. ອັນ 20 ພັນບໍ່ຂາຍເດ້. ນັ້ນເດ້ ບໍ່ຂາຍແລ້ວ 40 ໂລດ. ແມ່ນຫັ້ນແຫຼະ. ເອົ້າ 40 ກໍ 40 ແລ້ວ 40 ກໍເອົາ. ໃນປ້ຳນະບໍ່ 20 ພັນບໍ່ຂາຍນະ? ແມ່ນໆ. ເຂົາກໍບໍ່ກົບເລີຍເນາະ 20 ພັນ. ແມ່ນ ບໍ່ຂາຍ ລົດຈັກກໍແມ່ນບໍ່ຂາຍດຽວນີ້ ບໍ່ໄດ້ແລ້ວ. ແຕ່ກີ້ນະໄດ້ຢູ່ເນາະ. ແມ່ນ ອັນນີ້ເຂົາບໍ່ຂາຍແລ້ວ. ບໍ່ຕິເຂົາແລ້ວ ກົດຕືດໄປບາດໜຶ່ງ. ຈັກມັນ 40 50. 50 ກໍຍັງບໍ່ເຕັມກະຕຸກກາເສືອນະ ນ້ຳກາເສືອ. ລິດໜຶ່ງ ລິດໜຶ່ງເທົ່າໃດກໍ? 39. 39. ເຂົາວ່າມັນຊິຂຶ້ນມື້ນີ້. ຂຶ້ນອີກບໍ່? ໂອ້ຍ ປັບຂຶ້ນອີກເລີຍ. ປັບຂຶ້ນອີກແລ້ວ ຕາຍແລ້ວ. ມັນຊິຂຶ້ນເທົ່າໃດລະ ຍັງບໍ່ຂຶ້ນ ແຕ່ເຂົາວ່ານ້ຳມັນຊິຂຶ້ນມື້ນີ້. ຄືມາໃສ່ໂສ້ງຈັບແທ້ໝອນ ຊື່ຫຍັງເກາະ ອັນນີ້ລືມຊື່ເລີຍ. ຊື່ລຽນ. ມັນຄືເຫັນ ໝໍລຽນ. ຮະ? ມັນຄືເຫັນນີ້ ຕັງເກົ່າດອກ ໄປເບິ່ງນີ້. ຕັງເກົ່າ. ຕ້ອງໄປກອກນ້ຳເພີ່ມ ແລະຢາງເພີ່ມ. ແຕ່ປີແລ້ວນີ້. ແມ່ນ. ຕັ້ງແຕ່ປີແລ້ວນີ້ແລ້ວ ປີນີ້ແລ້ວກໍໄປກອງໃສ່ເພີ່ມ. ທຸລະກິດມືດ. ຍາກຊິໄດ້ຫານ້ຳມັນມາຕັດຟືນອີກ. ແມ່ນ ແພງນີ້ນ້ຳມັນກໍ ແບບນີ້ລາຄາຖ່ານມັນຕ້ອງຂຶ້ນໄດ໋ແບບນີ້. ແມ່ນ. ກໍຕາມຫຼັກເນາະ ອ້າຍປອນເນາະ. ແມ່ນແຫຼະ. ຕາມຫຼັກນະ ເພາະວ່າທຸກສິ່ງທຸກຢ່າງມັນຂຶ້ນເບິດຫັ້ນນະ ພີ່ນ້ອງເອີຍ. ຂຶ້ນນຳນ້ຳມັນ. ນ້ຳມັນແພງ. ຄ່າຂົນສົ່ງເນາະ. ຄ່າຂົນສົ່ງ ຄັນວ່າພວກທີ່ວ່າຊົມໃຊ້ຫັ້ນນະ ພວກທີ່ໃຊ້ອຸປະໂພກບໍລິໂພກ ພວກໃຊ້ທົ່ງໃຊ້ຖ່ານນີ້ ຕ້ອງຄິດເຫັນເຮົາແຫຼະ ແບບລາຄາກໍຕ້ອງຂະຫຍັບຂຶ້ນນັ້ນ. ຂ້ອຍເຈີມາແລ້ວແບບນີ້ ບັດເວລາເຮົາຢາກຂາຍອີ່ຫຼີນີ້ ມັນຈຳເປັນໂລດໃດ໋. ໂດຍ. ຂາຍສ່ຳເກົ່າກໍຂາຍ. ໃຊ້ສາມາດເອົາອັນຖ່ານອັນ ເດ້ ເພື່ອນຂ້ອຍ ຮ້ານອັນກ໋ວຍຕຽວ. ຮ້ານກ໋ວຍຕຽວນະ. ໂອ້. ເຂົາເຈົ້າໜ້າຊິມີແບບ ດຽວເຂົາສົ່ງຕໍ່ນະ. ມັນບໍ່ແມ່ນເຂົາມີຮອດລົດຈົກບໍ່ ໄອ້ປອນນະ ຫຼືວ່າລົດນັ້ນບໍ່? ພວກມາຮັບເໝົາຊື່ ໆ. ພວກມາຮັບເໝົາ. ອໍ ແລ້ວມາພັກຢູ່ຫັ້ນ. ແມ່ນ. ບາງທີເຂົາຕິດຕໍ່ມາເນາະ. ແມ່ນ. ເຂົາຮູ້ຈັກກັນ ໄປຕິດຕໍ່ພວກນີ້ບໍ່ວ່າເຂົາບໍ່ມາຈົກນະ? ແມ່ນ ນ້ຳມັນແພງ. ຊອກເບິ່ງແລ້ວເຂົາແລ່ນແຖວທາງນີ້ ມີແຕ່ເຫັນປອກ ເຂົາແລ່ນເຂົາໃຫ້. ດິນອັນດິນດຳນະບໍ່? ບໍ່ແຫຼະ ດິນອັນນີ້ ດິນແດງ ດິນນີ້ເຮົານີ້ແຫຼະ ດິນໄປຖົມເຮືອນ ດິນເຂົ້າເຮືອນ ນ້ຳມັນແພງ ຄັນມັນບໍ່ຄຸ້ມຄ່າ ເຂົາກໍບໍ່ຢາກຈົກ. ແບບຈົກຫຼາຍໆແນວນີ້ ໜອງໃຫຍ່ໆແນວນີ້ ອັນນັ້ນເຂົາເອົາຢູ່ແລ້ວ. ດິນນີ້ກໍຊິບໍ່ໄດ້ອີກລາຄາເກົ່າ. ຄືເຂົາຈົກດິນຂາຍແນວນີ້ ຢ້ານບໍ່ໄດ້ ຊ້ຳເດືອນ 500. ບໍ່ໄດ້ ບໍ່ໄດ້. ຢ້ານບໍ່ໄດ້ຢູ່. ບໍ່ໄດ້ ເພາະວ່າມັນແພງ ແລ້ວເຂົາກໍຂຶ້ນນຳ. ແມ່ນ. ຂະໜາດເຮົາອັນບຸກເບີກນານະເນາະ ເຂົາຍັງຂຶ້ນນະ. ທີແລກຄຸຍກັນໄວ້ແລ້ວລາຄານີ້ ບັດນີ້ມາເພີ່ມຂຶ້ນ ນ້ຳມັນແພງເຂົາວ່າ. ບໍ່ເຫັນເຂົາມາຈົກ ຂ້ອຍຊິເອົາຢູ່ພາຍນະ ເອົາຢູ່ໂນ້ນໂຕນີ້. ນີ້ ເອົາຢູ່ໂນ້ນໂຕນີ້ ໃຫ້ເຂົາຂູດແບບວ່າເຮັດໄຮ່ນາເລີຍນະ. ໃຫ້ເຂົາມາຈົກ. ແມ່ນ. ຄັນມີແບບ ຄັນເຮົາເອົາຫຼາຍນະ ຫຼືວ່າມີຄົນຕ້ອງການດິນນະ ເຂົາຊິເຂົ້າມາຢູ່ ເຂົາວ່າ. ແມ່ນ. ເຂົ້າແລ້ວມັນກໍບໍ່ໄດ້ໄກ. ແບບມັນກະເທີນນະນີ້ນະ ຄືສົມມຸດວ່າ ເຮົາຊິເອົາແຕ່ໃນເຮືອນນີ້. ເຮົາຊິເອົາແຕ່ໃນເຮືອນ ດຳອັນສີ່ຫ້າລົດແນວນີ້ ມັນກະເທີນເຂົາໄດ໋. ແປດລົດເນາະ. ແປດລົດກໍ ແປດລົດກໍ ເຂົາກໍຄິດແລ້ວ ເພື່ອອອກຄ່າເຂົ້າອີກ. ແມ່ນ. ປືດອອກມານີ້ກໍເບິດແຫຼະ. ມັນຕ້ອງເອົາຫຼາຍໆລົດໃນປະມານຈັກ 40-50 ລົດແບບນີ້. ແມ່ນ. ບໍ່ແມ່ນແຕ່ຂອງເຮົານະ ຄົນອື່ນກໍເອົາແບບນີ້. ແມ່ນ ໆ ເຂົາກໍເອົາດິນໄປຂາຍແບບນີ້ຫັ້ນນະ. ເຈົ້າເບິ່ງເຂົາເທຄານນີ້ແລ້ວນະ. ເຮືອນຫຼັງ ເພື່ອເຂົາຊິເອົາເຂົ້າຄືກັນເນາະ. ແມ່ນ. ແຕ່ວ່າເຮືອນນັ້ນ ໂອ້ ເຮືອນເກີດຫຼາຍອີ່ຫຼີ ຫຼາຍຫຼັງອີ່ຫຼີນີ້ ແຕ່ນີ້ເຂົ້າມານີ້. ແມ່ນ. ມີແຕ່ເຮືອນປູນທັງນັ້ນເລີຍ. ຫຼັງໃຫຍ່ ໆ ມີແຕ່ຫຼັງບັກໃຫຍ່ ພີ່ນ້ອງເອີຍ. ພິລຶກວ່າເຂົາເຈົ້າມີເງິນຢູ່ແຖວນີ້ ເຫຼືອແຕ່ອ້າຍປອນແລ້ວຍັງບໍ່ໄດ້ຕັ້ງຂຶ້ນເນາະ. ແມ່ນ. ເສົາຍັງນອນຄຶ່ງດຶງຢູ່. ຄັນແມ່ນຈະຕັ້ງຂຶ້ນ ຂ້ອຍກໍຊິນັບໃສ່ອີກນີ້ຫຼັງໜຶ່ງນີ້ກໍດີ ໜຶ່ງ ສອງ ສາມ ຂ້ອຍນັບອອກໄປຫາກໍຫຼາຍຫຼັງແຫຼະ ຫົກ ເຈັດ ແປດ ເຂົ້າໄປເລີຍ. ເຂົາເຈົ້າແບບວ່າປີຈົບປີງາມຫັ້ນນະ ຄືຊິແມ່ນ ພີ່ນ້ອງເອີຍ. ແມ່ນ. ກໍເລີຍແບບພາກັນຕັ້ງເສົາເຮືອນຂຶ້ນ ຢາກຍົກຢາກຍໍໄວ້ຫັ້ນນະ ຍໍເອົາວັນເອົາເດືອນມັນ. ນ້ອງສາວນ້ອງເຂີຍໄປຫາກິນ ໄປຂຸດເບົ້າ ກິນເບິດແລ້ວບໍ່ ໄປຂຸດມາມື້ນະ? ເອົາມືໃຫ້ພໍ່ເຖົ້າເລີຍ. ມັນແຊບບໍ່? ພໍ່ເຖົ້າມັກກິນ. ໂອ້ ເຈົ້າເຄີຍກິນຢູ່ເບົ້ານະ? ໂອ້ຍ ມັນກໍຂຶ້ນຢູ່ກັບຜູ້ມັກຫັ້ນແຫຼະ ແຊບບໍ່ແຊບ. ເອົ້າ ກໍຂ້ອຍຖາມ ເຈົ້າເຄີຍກິນຢູ່? ເຄີຍ. ມັນກໍນາງກຸຈີ ອີຫຍັງຊະ ມັນເປັນອັນດັບແລກກໍເປັນດ້ວງ ແລ້ວກໍເປັນນາງ. ເຄີຍກິນແຕ່ໂຕມັນ. ມັນແກ່ແລ້ວມັນກໍເປັນຕຸຈີບາດນີ້ ຕຸຈີໃຫຍ່ນ້ອຍປອນ. ແມ່ນ. ໂຕດຳຄືລືຫັ້ນແຫຼະ. ຊິກິນນະ. ຫາກຄູ່ມື້ນີ້ ໂອ້ ຫາຍາກເດີ ກຸຈີໃຫຍ່ບໍ່ໄດ້ຢາກເຫັນເດີ. ແມ່ນ. ມັນຢາກດັບແນວ ມັນຢາກດັບແຫຼະພີ່ນ້ອງເອີຍ ແມງກຸຈີໃຫຍ່ນະ. ແຕ່ເກົ່າ ໂອ້ຍ ຄວາຍນີ້ມັນຊິອຶດຫຍັງ ຄັນຊິເອົາ ເອົາມາຫຼິ້ນ. ແຕ່ເກົ່າກໍມີຢູ່ ວ່າແຕ່ເຫັນນັ້ນ ຂຸດມາຫຼິ້ນ ແຕ່ຍັງນ້ອຍ ຂີ້ຄວາຍຢູ່ນຳໂຄກນຳປ່າ ມັນຊິມີໂລດດອກ ໂຕໜຶ່ງ ຫຼືວ່າສອງໂຕຫັ້ນນະ ກູຈີໃຫຍ່ ຄວາຍນ້ອຍຄວາຍໃຫຍ່. ດຽວນີ້ບໍ່ຄ່ອຍຢາກມີແລ້ວ ຢາກດັບ. ແຕ່ວ່າກູຈີໃຫຍ່ມັນຊິມີເກືອບທຸກກັນຄວາຍຫັ້ນແຫຼະ ກູຈີ ຢາກດັບແລ້ວ. ຈັກແຫຼະ ເຮົາບໍ່ໄດ້ໄປຫາຂຸດວ່າມັນຢາກດັບ. ບໍ່ ບໍ່ ຕັ້ງບໍ່ເຫັນ ບໍ່ມີ. ເຮົາບໍ່ໄດ້ໄປເດ້. ບໍ່ໄປກໍເຫັນແຕ່ນຳໂຄກນຳໄຮ່ນຳນາ. ຕ້ອງໄປເບິ່ງຢູ່ໃນ ຄັນວ່າຢາກເຫັນກຸຈີໃຫຍ່ນີ້ ຜູ້ໃດທີ່ວ່າຜູກງົວຜູກຄວາຍໄວ້ກາງທົ່ງນີ້ ໄປເລາະເບິ່ງໂລດ ຊິມີຄວາຍມັນຢູ່ບໍ່? ມັນບໍ່ຢາກມີຫຼາຍນະ ດຽວນີ້ ມີກະດຳໂຕ ຊິດັບໄປນຳບໍ່ຈັກເນາະ. ແມ່ນ. ອີຫຍັງກະດີ ຄິດເບິ່ງຈັກຈັ່ນນະກວ່າ ຢາກຊິຮ້ອງສະໜັ່ນ ມັນກະໜ້ອຍລົງ. ມັນຮ້ອງຫຼ້າປີນີ້. ປົກກະຕິເຂົາກິນ ກໍພໍໄດ້ກິນຢູ່ຈັກຈັ່ນ. ເຂົາກິນເບື່ອແຕ່ລະປີ ຈັກຈັ່ນ ປີນີ້ຍັງບໍ່ໄດ້ກິນ ເຮົາກໍຮ້ອງ. ແຕ່ຕະຫຼາດນາກອຍຫຼາຍຂາຍ. ຕະຫຼາດນາກອຍບໍ່? ແມ່ນ. ທາງໃດຕະຫຼາດນາກອຍ? ເດ້ ໄປ ເດ້ ຕະຫຼາດໃກ້ຊິອອກມາແຕ່ເຊໂນນີ້. ຕະຫຼາດ ບ້ານນາກອຍ ບ້ານນາພຸ້ນ. ແມ່ນ ບ້ານນາ. ຍັງບໍ່ເຫັນດອກປີນີ້. ຍັງບໍ່ມີເນາະ. ຍັງບໍ່ມີ. ມັນເຮົາກໍອອກແຕ່ຄືກັນ. ທີ່ບ້ານເຮົາກໍມັນເຮົາກໍຮ້ອງສອງສາມມື້ນີ້ບໍ່ ເຮົາຍັງບໍ່ເຫັນໄປຂາຍເນາະ ແຕ່ເກົ່າມັນຮ້ອງອີ່ນະ ເຂົາຂາຍແລ້ວເນາະ. ຍັງບໍ່ຫຼາຍເຮີ້ຍ. ຫຼືວ່າມັນຍັງຢູ່ເທິງບໍ່? ແມ່ນ ຍັງຢູ່ປາຍພຸ້ນບໍ່ຈັກລະ ເຂົາເອົາຕິດໄປເທິງ. ກຸ້ງຫຼາຍຢູ່ແຖວ ບໍ່ ຝົນບໍ່ຕົກ ຝົນບໍ່ຕົກແລ້ວມັນກໍບໍ່ອອກ. ນີ້ມັນຝົນຕົກແລ້ວມັນກໍເລີ່ມອອກແລ້ວລະບາດນີ້. ແມ່ນ. ເລີ່ມຂຶ້ນມາແລ້ວແຕ່ໜ້າດິນ. ຈັກຈັ່ນມັນກະຢູ່ພື້ນດິນພຸ້ນ ເວລາມັນອັນນະ ບໍ່ໜ້າເຊື່ອກໍເຊື່ອໄດ໋ພີ່ນ້ອງເອີຍ ມັນຂຶ້ນມາແຕ່ໜ້າດິນພຸ້ນໄດ໋ ເວລາມັນໄຂ່ມັນເບົາ. ແມ່ນ ຊິຕຳເຂົ້າໂພດນີ້. ໄນລອນໄປຂົ້ວກໍໄດ້ຫຼາຍເຕີບຄືກັນ ເອົາຍາມແລງ. ຂົ້ວເອົານາງມັນບໍ່? ແມ່ນ. ຫາບໍ່ເປັນດອກ. ມັນຢູ່ໃນຫົວໂພນແຫຼະ. ໂອ້. ມັນຢູ່ໃນບ້ານໃດເມືອງໃດ ເຄີຍຢູ່ໄປຫານະ ເຄີຍຢູ່ບໍ່? ຢູ່ໃນຫົວໂພນ. ແລ້ວໂລດ ບໍ່ໄດ້ກິນ. ໃຜສະໄປນຳມັນແມ່ໄປຫາກິນ? ບໍ່ມີໃຜໄປນຳບໍ່? ຫຼືວ່ານາງນະໄປນຳບໍ່? ໄປນຳເອື້ອຍລຳນະ? ໄປກັບໃຜສາວໆນະ. ເຂົາບໍ່ໄປນຳນະ ດີແລ້ວນະ ມັນແດດ. ບໍ່ໄປແລ້ວ ແດດ. ຜູ້ເອື້ອຍນະໄປບຸນ ໄປບຸນນຳເຂົາແລ້ວຜູ້ເອື້ອຍ. ບຸນຫຍັງ? ບຸນບ້ານຫ້ວຍຕູບ ບຸນບ້ານເຂົາຢູ່ໃນ. ອໍ ທີ່ເຂົາຂຶ້ນປ້າຍຫັ້ນນະບໍ່? ແມ່ນ ໆ. ຄືວ່າບ້ານອີ່ຫຍັງ ຄຳສະຫວ່າງ ໂນນສະຫວ່າງອີ່ຫຍັງນີ້ນະ. ບຸນອີ່ຫຍັງເຂົານະ? ບຸນປະຈຳປີເຂົານະ. ບ້ານນັ້ນມັນຢູ່ໃນບໍ່? ແມ່ນ ຢູ່ໃນ. ໄປນີ້ໄປໄກບໍ່ ໄປຫາກິນ? ໄກເຕີບເລີຍ ໄປຫັ້ນ. ໂອ້ ໄປທາງນີ້ບໍ່? ແມ່ນ. ອັນເດ້ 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 ຈະຊີ້ໄປກໍແມ່ນໂລດ. ມາແລ້ວ. ຂ້ອຍເຫັນແຕ່ກົບ ບໍ່ແມ່ນມາແລ້ວບໍ່ ວ່າແມ່ນອີ່ຫຼີ. ບໍ່ແມ່ນໄດ໋. ຮະ? ບໍ່ແມ່ນ ບໍ່ແມ່ນ. ບໍ່ເຫຼືອແຫຼະ ສາມຄົນ ຜູ້ຍ່າງທາງຫຼັງນະກໍສອງ ແລ້ວນາຍຈ່ອຍກໍເມຍແຫຼະຢູ່ທາງຫຼັງພຸ້ນ. ແມ່ນ. ແບກໄປສັງມານຳອີກຫັ້ນນະ. ແບກງູແຫຼະ. ປັບໄປເບິ່ງ. ແບກງູ. ແລ້ວເຮົາໝາກໂມມາບາດນີ້. ແມ່ນ ແມ່ນ ແຫຼະກໍແມ່ນ. ເພິ່ນມາເມື່ອຍໆ ພໍດີລົງໜອງ ລົງອາບນ້ຳໜອງພຸ້ນ. ໄປເບິ່ງບັດ ຈັກວ່າໄດ້ຫຼາຍບໍ່ຈັກ. ເອົາໄດ້ໝາກໂມນີ້ ເຂົາເຈົ້າບໍ່ຫວງບໍ່? ບໍ່ ເຂົາໃຫ້ເອົາມາກິນເດ້. ຈັກວ່າໝາກປາຍມັນບໍ່ຈັກເນາະ ເຂົາບໍ່ເອົາ. ແມ່ນ. ເຂົາບໍ່ໄດ້ເກັບເອົາມາຂາຍບໍ່? ຮະ? ພວກນັ້ນບໍ່ໄດ້ເກັບເອົາມາຂາຍບໍ່? ເຈົ້າຂອງເຂົາ ເຈົ້າຂອງສວນນະ. ຂາຍ ເອົາໄປເປັນລົດ ສອງລົດ. ຢາກກິນກໍໃຫ້ກິນເນາະ ສ່ຳກິນເນາະ. ແມ່ນ. ພຸ້ນ ອ້າຍຈ່ອຍແບກຫຼັງກົງມາແລ້ວ. ໂອເຄ ພີ່ນ້ອງເອີຍ ເປັນກຳລັງໃຈໃຫ້ເດີ. ອ້າຍປອນລາວກໍວ່າລາວບໍ່ໄດ້ຖາມດອກ ຄ່າຊົງຄ່າສ້າງກະນີ້ ຖາມກະບໍ່ຮູ້ນຳຄືກັນເດ້ ເຮົາກະນີ້ ເງິນຄ່າສ້າງກະໃຫ້ໄປເບິດແລ້ວ ນຶກວ່າໄດ້ກັນເບິດສູ່ຜູ້ສູ່ຄົນນະ. ໂອ້ ປາຍັງຂຶ້ນໃຫຍ່ແທ້ນີ້. ແມ່ນ ປາດຸກປາຄໍ່ນັ້ນ. ເຮົາເວົ້າໃຫ້ລາວຕົກໃຈເອງ. ເອົາ ຝາກເປັນກຳລັງໃຈແດ່ເດີພີ່ນ້ອງເອີຍເນາະ ຝາກເປັນກຳລັງໃຈແດ່. ຂອບຄຸນ ຂອບຄຸນທີ່ເຂົ້າມາເບິ່ງ ຕັ້ງແຕ່ຈົນຈົບຄລິບເດີພີ່ນ້ອງເດີ. ດຽວຊິໄປຕໍ່ເບິ່ງພຸ້ນແຫຼະ ພວກໄປຫາເບົ້າ ຊິໄດ້ເບົ້າຈັກໂຕ ຊິໝານຢູ່ບໍ່ມື້ນີ້ເນາະ. ເອົາ ສະບາຍດີອ້າຍປອນ. ສະບາຍດີ. ສູ້ໆເດີ. ເຈົ້າ. ສູ້ໆ ເປັນກຳລັງໃຈໃຫ້. ຂ້ອຍກໍສູ້ ເຈົ້າກໍສູ້ຄືກັນ. ສູ້ກັບນ້ຳມັນ. ສູ້ຫັ້ນແຫຼະ ສູ້ກັບວິກິດ ສູ້ກັບຊີວິດ ສູ້ກັບຄອບຄົວ. ມາ ພໍໃໝ່ ຂ້ອຍຈັກໜ້ອຍກໍພຸ້ນແຫຼະ ຈັ່ງໄປພຸ້ນ. ລາວກໍຊິໄປຄືກັນລະວະ ບໍ່ ຫຼືຊິເຂົ້າ.